ໃນໄລຍະສອງສາມມື້ຜ່ານມາ, ຂ້ອຍກໍໄດ້ເຫັນຄອມເມັນນີ້ ທີ່ລາວຄອມເມັນເວົ້າໃຫ້ໜ່ວຍງານກູ້ໄພ ຫຼື ໜ່ວຍງານທີ່ກຳລັງຈະເຂົ້າມາຊ່ວຍຄົນລາວເຮົາທີ່ຕິດຖ້ຳເຈັດຄົນ ຢູ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ແຕ່ປົກກະຕິຂ້ອຍກໍບໍ່ໄດ້ເຂົ້າໄປເບິ່ງວ່າແມ່ນຂອງຜູ້ໃດ, ໂປຣໄຟລ໌ຜູ້ໃດ, ແມ່ນຜູ້ໃດເນາະ. ຢູ່ໄປຢູ່ມາ ສອງສາມມື້ຜ່ານມານີ້, ມື້ນີ້ເລື່ອນເບິ່ງເຟສບຸກ ໄດ້ເຫັນອອກມາຂໍໂທດຢ່າງລຽບລ້ອຍ ຢ່າງເປັນທາງການ ແມ່ນຮອງນາຍບ້ານ. ແນວນີ້ແຫຼະ ໂອ ລາວ ຢັດອຳເລີ ຢັດປລອມຢັດ ປຸນຕະເລຫ້ອຍ ຢັດປລອມຢັດ ເວົ້າແນວນັ້ນ ເວົ້າແນວນີ້ ຈະເວົ້າເຮັດຫຍັງ ພີ່ນ້ອງເອີຍເນາະ. ກໍດີແລ້ວທີ່ເຂົາເຂົ້າມາຊ່ວຍຫັ້ນນະເນາະ, ບໍ່ວ່າແຕ່ຕ່າງປະເທດ ບໍ່ວ່າແຕ່ຄົນລາວເຮົາ ຜູ້ໃດມີນ້ຳຈິດນ້ຳໃຈເລັກໆນ້ອຍໆ ບໍ່ວ່າແຕ່ທັງເຂົ້າທັງນ້ຳຊ້ຳປາ ບໍ່ວ່າແຕ່ໝີ່ ບໍ່ວ່າແຕ່ອາຫານການກິນເນາະ ຫຼືວ່າຈະເປັນຈັກດູດນ້ຳບໍ ຈັ່ງຊີ້ ຫຼືວ່າຈະເປັນການຄົ້ນຄວ້າທາງດ້ານເຕັກນິກ ແນວນີ້ແນວນັ້ນ ທຸກສິ່ງທຸກຢ່າງທີ່ເຂົາກຳລັງເຂົ້າມາຊ່ວຍເນາະ. ກະຍິນດີມີຊົມທີ່ເຂົາບໍ່ປະບໍ່ຖິ້ມປະເທດລາວ, ເຂົາຍັງສ້າງຄວາມຮັກແພງເນາະ, ເປັນບ້ານໜຶ່ງບ້ານພີ່ເມືອງນ້ອງເນາະ, ຍັງປົກປັກຮັກສາເນາະ, ຍັງອີ່ຕົນຮັກແພງເຮົາ, ເຂົາເຂົ້າມາຊ່ວຍກໍດີແລ້ວ. ເບິ່ງແມ້ຢາກເຫັນເນາະ, ເຄື່ອງມືເຂົາຄວາມຄົບເຂົ້າໄປນີ້ ຈັກດຳນ້ຳ ບໍ່ວ່າແຕ່ອີ່ຫຍັງເນາະ, ເປັນໂທລະສັບ ຈຸ່ມນ້ຳເຂົ້າໄປຖ່າຍຢູ່ໃນພຸ້ນອອກມາ, ເຊັ່ນໂທລະສັບເຮົາຊິຈຸ່ມນ້ຳເຂົ້າໄປໄດ້ບໍ່ເປີເນາະ. ສະນັ້ນແລ້ວ ບໍ່ວ່າແຕ່ຕ່າງປະເທດ ບໍ່ວ່າແຕ່ຄົນໄທ ບໍ່ວ່າແຕ່ຄົນລາວ ເຂົາຍັງມີນ້ຳຈິດນ້ຳໃຈທີ່ປອງດອງສ້າງສັນຄວາມຮັກແພງເປັນພີ່ເປັນນ້ອງ ມາຊ່ວຍເຫຼືອເນາະ, ທັງດ້ວຍແຮງງານ ບໍ່ວ່າແຕ່ອາຫານການກິນທຸກສິ່ງທຸກຢ່າງ, ບໍ່ວ່າແຕ່ຄົນລາວຄົນໄທ ຫຼື ຝຣັ່ງອັງກິດ ຫຼືຈະເປັນອາເມລິກາ ເກົາຫຼີ ຍີ່ປຸ່ນ ຄົນອີ່ຫຍັງກະຢ່າ ທີ່ເຂົາກຳລັງຈະມາຊ່ວຍເຮົາ. ແນວໃດທີ່ຈົບທີ່ງາມ ເຮົາເວົ້າໃຫ້ມັນມ່ວນຫູເນາະ, ບໍ່ຕ້ອງເວົ້າແນວທີ່ຜິດເຂົາເນາະ. ເຖິງວ່າຈະເປັນຂັ້ນນາຍບ້ານກະຢ່າ ຮອງນາຍບ້ານກະຢ່າ ກອງຫຼອນປ້ອງກັນກະຢ່າເນາະ, ເວລາຈະເວົ້າຫຍັງຄວນຄິດເນາະ. ນ້ຳລາຍອອກຈາກປາກແລ້ວ ບໍ່ມີໃຜເອົາຄືນມາກິນໄດ້ເນາະ. ປາກເຮົານະມັນມີພິດມີໄພ, ໂຕເອງເວົ້າໃຫ້ມັນສະໃຈໂຕເອງ, ລົມຫາຍໃຈອອກຈາກປາກໄປແລ້ວ ມັນບໍ່ເຂົ້າຫູຄົນອື່ນເນາະພີ່ນ້ອງ. ສະນັ້ນແລ້ວເວົ້າຫຍັງຄວນຄິດ. ຂ້ອຍກໍເປັນນາຍບ້ານ ແຕ່ຂ້ອຍບໍ່ມີຜູ້ໃດເລືອກຕັ້ງເອົາ, ເຂົາບໍ່ໄດ້ປ່ອນບັດ. ແມ່ນ FC ຂ້ອຍຮັກຕັ້ງເຮີວ່ານາຍບ້ານ ນາຍບ້ານ, ດຽວນີ້ເຂົາເອີ້ນແຕ່ນາຍບ້ານ, ແຕ່ຂ້ອຍບໍ່ໄດ້ໄປການຈັກມື້, ມື້ໃດກໍຂາຍແຕ່ຢາດີຕັງຊົງ. ອັນນັ້ນແຫຼະເນາະພີ່ນ້ອງ, ເຂົາວ່າເຖິງຊິເຖົ້າສ່ຳໃດກໍຢ່າ, ສັດສີ່ຕີນຍັງຮູ້ພະລາດ, ຄົນສະຫຼາດກໍຍັງມີວັນຫຼົງລືມເນາະ. ຂະໜາດຮອງນາຍບ້ານຍັງສ່ຳນັ້ນ, ຄັນແມ່ນເດັກນ້ອຍແກ່ຊ່ວງເລາະກາງບ້ານ ມັນຊິສ່ຳໃດເນາະພີ່ນ້ອງເນາະ. ອັນນັ້ນແຫຼະ, ສະນັ້ນແລ້ວກໍຢາກຕັກເຕືອນໃຫ້ບັນດາທ່ານທຸກໆທ່ານເນາະ, ແນວໃດບ້ານເມືອງເຮົາຊິມີຄວາມຈົບງາມ, ຊິບໍ່ມີຫາງສຽງອອກນອກປະເທດລະເຮັດເນາະພີ່ນ້ອງເນາະ. ມັນຈົບມັນງາມຕໍ່ແກ່ສັງຄົມ, ເວົ້າອີ່ຫຍັງໃຫ້ມັນມ່ວນຫູ, ຢ່າໃຫ້ມັນມີຫາງສຽງອອກຈາກປະເທດເຂົາເນາະ, ເອົາມາລົງຂ່າວລົງເຟສລົງລາຍແລ້ວມັນບໍ່ດີເນາະພີ່ນ້ອງເນາະ. ແລ້ວກໍຝາກເຕືອນໃຫ້ບໍ່ວ່າຜູ້ເຖົ້າຜູ້ແກ່ ຜູ້ຈະເກີດກ່ອນກະຢ່າ, ຜູ້ເປັນລູກເປັນຫຼານ ຜູ້ຈະສືບທອດເກີດໃໝ່ໃຫຍ່ລຸ້ນ ນ້ອງໆນັກຮຽນນັກສຶກສາ ລູກໆຫຼານໆກະຢ່າ, ເວລາຈະເວົ້າຫຍັງຈະເຮັດຫຍັງ ຕ້ອງຄິດຕ້ອງງຳສາກ່ອນ. ລົມຫາຍໃຈອອກຈາກປາກໄປແລ້ວ ມັນຜິດຫູຄົນອື່ນ ຜິດໃຈຄົນອື່ນ, ຖົມນ້ຳລາຍອອກໄປແລ້ວ ເອົາຄືນກິນບໍ່ໄດ້ເນາະພີ່ນ້ອງເນາະ. ສະນັ້ນແລ້ວ ມີສະຕິເນາະພີ່ນ້ອງເນາະ. ຝາກເຕືອນໃຫ້ໝົດທຸກຄົນ, ແນວໃດມັນຈະຈົບ ແນວໃດມັນຈະງາມ ແນວໃດມັນຈະສຸພາບ, ເປັນບ້ານໜຶ່ງເມືອງດຽວທີ່ເຂົາມາຊ່ວຍ, ເຂົາກໍຊ່ວຍດ້ວຍນ້ຳຈິດນ້ຳໃຈ ດ້ວຍນ້ຳເຫື່ອນ້ຳແຮງ, ເຫັນຈິດເຫັນໃຈຄົນກຳລັງມີອຸບັດຕິເຫດ ມີອຸປະຍຸກ ກຳລັງຕິດຂັດເນາະ, ກຳລັງປະຕູໜີບມື ອັນນີ້ເຂົາວ່າເນາະ, ບໍ່ຮູ້ທາງຈະອອກ ບໍ່ຮູ້ທາງຈະໄປ, ຫາຍໃຈກໍບໍ່ໄດ້. ເບິ່ງແມ້ ພໍ່ແມ່ພີ່ນ້ອງ ລຸງປ້າເພື່ອນມິດສະຫາຍ ໝູ່ຄູ່ສ່ຽວເຮີຍ, ບໍ່ວ່າແຕ່ຈະເປັນພີ່ໆນ້ອງໆ ປູ່ປ້າ ພໍ່ແມ່ອ້າຍເອື້ອຍນ້ອງ ລູກຂອງຕົວເອງ ເມຍຂອງຕົວເອງ ມານັ່ງເຝົ້າຢູ່ປາກຮູຖ້ຳຫັ້ນ ອຸ້ມລູກນ້ອຍ 3-4 ເດືອນ ໄຫ້ທຸກມື້ທຸກມື້ເນາະ. ເຂົາກໍຈັ່ງອີ່ຕົນ ເຂົາກໍຈັ່ງມາຊ່ວຍເນາະພີ່ນ້ອງເນາະ. ສະນັ້ນແລ້ວ ຊິເວົ້າຫຍັງອອກໄປໃຫ້ມັນມ່ວນຫູເນາະພີ່ນ້ອງ, ຢ່າໃຫ້ມັນມີຫາງສຽງຕໍ່ແກ່ສັງຄົມ, ມັນບໍ່ຈົບບໍ່ງາມເນາະພີ່ນ້ອງເນາະ. ອ້າວ ສຳລັບຄລິບນີ້ນາຍບ້ານກໍຈະຝາກພຽງສ່ຳນີ້ເນາະພີ່ນ້ອງ. ຜູ້ໃດມີຄວາມຄິດເຫັນແນວໃດໃຫ້ຄອມເມັນມາ, ຝາກກົດໄລກົດແຊກົດຕິດຕາມ. ຜູ້ໃດຢາກໄດ້ຢາດີຕັງຊົງ ໂທມາຫາບ່າວພອນວິໄລ. ອ້າວ ຂໍຂອບໃຈ.